ພີ່ນ້ອງເອີຍເນາະ. ເປີດພາບມາບັດນີ້ ຢູ່ພີ້ເດີ ພີ່ນ້ອງເດີ. ເບິ່ງເຫັນຫ້ອງນ້ຳແບບນີ້ ເປັນໄປຢູ່ໃສບໍ່ໄດ້ ພີ່ນ້ອງເອີຍເນາະ ຢູ່ບ້ານນ້ອງລອຍເດີ ພີ່ນ້ອງເດີເນາະ. ມາອັບເດດຢູ່ພີ້ອີກ ພີ່ນ້ອງເນາະ ມາຊອຍ ມາກໍ່ນີ້ແຫຼະ ໃຫ້ມັນແລ້ວ ພີ່ນ້ອງເນາະ ມັນໝົດບລັອກຕົວນີ້ກ່ອນ ແລ້ວຈຶ່ງເອົາບລັອກມາໃໝ່ ຕົວໃດບໍ່ພຽງບໍ່ພໍ ພີ່ນ້ອງເນາະ ນ້ອງເພິ່ນຢາກໃຊ້. ເອົາ ຈັ່ງໃດເນາະ ກາບທັກທາຍສະບາຍດີ ສະຫວັດດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ພີ່ນ້ອງເນາະ ຝັ່ງໄທຝັ່ງລາວ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງຄືເກົ່າຄືເດີມ ພໍ່ແມ່ພີ່ນ້ອງເອີຍເນາະ. ຫຼັງຈາກຊິອອກມາແຕ່ ຊິໄປບ້ານນ້ອງເດີມຈັກໜ່ອຍ ພີ່ນ້ອງເນາະ ລົງມາພີ້ເລີຍ ເພື່ອອັບເດດນີ້ແຫຼະ ທາງບ່າວຕູນເພິ່ນກະຄາວຽກຄາງານ ພີ່ນ້ອງເນາະ ຄືວ່າຄາບ້ານ ບ່າວນົງກະເລີຍວ່າມາຊອຍນ້ອງເພິ່ນກ່ອນ ເພາະສັງກະສີກະມາປະໄວ້ໃນນີ້ ພີ່ນ້ອງເນາະ ແລ້ວກະທາງນ້ອງລອຍເພິ່ນກະຢາກໃຊ້ ພີ່ນ້ອງເນາະ ເພາະວ່າຜູ້ໃຫຍ່ເພິ່ນກະຢາກເບິ່ງຫັ້ນນະ ກະເລີຍວ່າຊິມາເຮັດໃຫ້ມັນແລ້ວໝົດບລັອກນີ້ ພີ່ນ້ອງເນາະ ກະເທີນບລັອກນີ້ ກໍ່ໃຫ້ໝົດແລ້ວນີ້ກະ ມື້ອື່ນບາງທີວ່າງກະຊິມາເຮັດຕັດຫຼັງໃຫ້ເລີຍ ພີ່ນ້ອງເນາະ ໃຫ້ມັນແລ້ວ ແລ້ວຈຶ່ງກໍ່ນຳຫຼັງຕອນນັ້ນ. ມື້ອື່ນມີແຕ່ຊິຕັດຫຼັງ ພີ່ນ້ອງເອີຍເນາະ ເລີຍມາຢ້ຽມຢາມນ້ອງລອຍກ່ອນ ຍິນແງວໆໆ ເປັນຫຍັງ ຄືວ່າໄຫ້ຮ້ອງ ພີ່ນ້ອງເອີຍເນາະ. ສະບາຍດີ ສະບາຍດີ ສະບາຍດີເດີ ເອື້ອຍເດີ ສະບາຍດີບ່າວ. ໂດຍ ມັນຍັງເຫຼືອມແດ່ ພີ່ນ້ອງເອີຍເນາະ ໄປ ເປັນຫຍັງຄືຮ້ອງເລີຍຢູ່ເວີຍ ເປັນຫຍັງ? ສະບາຍດີ ສະບາຍດີ ສະບາຍດີລູກ ຍົກມືງາມ ສະບາຍດີ. ພີ່ນ້ອງເອີຍເນາະ ກິນແລ້ວບໍ່ເຂົ້າຫັ້ນ? ຫື? ກິນແລ້ວບໍ່ເຂົ້າ? ກິນແລ້ວບໍ່? ໄດ້ຫຍັງກິນ? ຫື? ກິນຫຍັງ? ໄຂ່ ກິນໄກ່ ກິນໄຂ່. ພີ່ນ້ອງເອີຍເນາະ ໄປຢູ່ບ້ານກະປືກະ ຕອນນັ້ນຫັ້ນ ໄມ່ເອົານີ້ໄມ່ ຄົນອາຍຸ 30 ປາຍປີເນາະ ກະເປັນລອຍ. ເອົານີ້ໄມ່ ເອົາ ໃສ່ໄມ້. ນີ້ເລີຍ ນອນຢູ່ນີ້ເລີຍເນາະ. ແມ່ນ ດົນພີ່ນ້ອງເນາະ ບ່າວນົງບໍ່ໄດ້ລົງມາ ແຕ່ພຸ້ນແຫຼະ ມາກັບບ່າວຕູນ ແຕ່ຕອນນີ້ບ່າວຕູນເພິ່ນຄາວຽກພີ່ເນາະ ບ່າວຢູ່ຄາວຽກເດີ ຄະລຳບ້ານ ໂດຍ ຄົນເສຍ ກໍເລີຍບໍ່ໄດ້ເຮັດພີ່ເນາະ. ບ່າວນົງກະບໍ່ໄດ້ມາຊ່ອຍຕອນນັ້ນ ຄາວຽກຢູ່ບ້ານຢູ່ເຮືອນ ກະເລີຍວ່ານີ້ຊິເຮັດໃຫ້ມັນແລ້ວພີ່ນ້ອງເນາະ. ບາງທີມື້ອື່ນ ບາງທີວ່າງກະຊິມາ ເອົາມາຝາກນົມ ເດັກຕາຊອຍ ກິນບໍ່? ຫື? ລູກນັ່ງຕິ? ເອົາຊິກິນລູກນັ່ງໄວ້ ລຸກເບິ່ງ ເປັນບໍ່ລູກ? ບໍ່ ບໍ່. ສະບາຍດີເບິ່ງ ສະບາຍດີປ້າລຸງ ເປັນບໍ່? ຫື? ເປັນບໍ່? ບໍ່. ສະບາຍດີປ້າລຸງເບິ່ງ ສະບາຍດີປ້າລຸງ ສະບາຍດີປ້າລຸງ. ຄິດຮອດເດີ ຄິດຮອດເດີ ຫຼານລອຍຄິດຮອດເດີ. ເອົາເບິ່ງ ຫຼານລອຍ ຫຼານລອຍ ຄິດຮອດເດີ ຄິດຮອດແລ້ວ. ເອີຍ ພີ່ນ້ອງເອີຍເນາະ ເມື່ອຍແລ້ວ ຢ່າລະ. ພໍ່ເພິ່ນໄປໃສ? ມາຂຶ້ນການ. ເປັນຈັ່ງໃດເນາະ ອັນນີ້ຈັກປີແລ້ວ? 4 ປີ. 4 ປີ. ນັ່ງດີໆ ກ່ອນ. ໂອ້ ເປັນໄດ້ເວົ້າເນາະ. ເປັນ. ສອນນ້ອງເປັນ ນັ່ງດີໆ. ຢ່າຫຼິ້ນກັດ ກະຕຸນ ກະຕຸນ. ແຕ່ໜ້ານີ້ຄ້າຍກັນເນາະ ຄືກັນເນາະ ໜ້າຕາ. ໃຫ້ກິນກະຕ່າຍ. ຢາກກິນກະຕ່າຍ. ອັນນີ້ແກະແມ່ນີ້ ແກະໃຫ້ເພິ່ນນະ ນັ່ງ ໃຫ້ເພິ່ນນັ່ງໄດ້ບໍ່? ນັ່ງເບິ່ງ ນັ່ງກິນເດີ. ຢ່າກິນເລັກຕາຊອຍ ນັ່ງກິນນະ. ແມ່ນີ້ບໍ່ໄດ້ໄປໃສເພເນາະ ບໍ່ໄດ້ເຮັດວຽກເຮັດງານເລີຍ. ເບິ່ງນີ້ແຫຼະ ບ່າວເວນເປັນ ຄັນຊິໃຫຍ່ ຜູ້ນີ້ໃຫຍ່ເປັນໝູເປັນໝາ ຜູ້ນີ້ແຫຼະຊິເຮັດວຽກຕາງແມ່ ນີ້ແລ້ວແຫຼະ ເຮັດຫຍັງບໍ່ໄດ້ ເຮັດວຽກເຮັດງານບໍ່ໄດ້ເລີຍແຫຼະ. ລຸກຕິ ຫຼານນ້ອງລອຍລຸກໄວ້ ລຸກກິນນົມໄວ້ ເປັນບໍ່? ບໍ່ ບໍ່ແຮງ. ໂຈ້ເພິ່ນ ອັນຫຼານລຸກບໍ່ເປັນ. ຄັນນອນນີ້ກໍບໍ່ເປັນຫຍັງເນາະ ເປັນຄືກັນ. ເປັນບໍ່? ເປັນ. ຕອນນອນກໍຈັງເລີຍບໍ່? ຄັນວ່ານອນຫຼັບນີ້ບໍ່ເປັນ ແຕ່ວ່າສ່ວນຫຼາຍລາວນອນບໍ່ຫຼັບ. ບໍ່ຫຼັບບໍ່? ບໍ່. ຄູ່ຄືນບໍ່ຫຼັບ? ໂດຍ. ຕີງເລີຍ? ຕີງ. ເດ້ ເອົານ້ອງມາ ໃຫ້ນ້ອງກິນນຳເດີ. ເຫັນບໍ່? ໂດຍ. ໂດຍ ອ້າວ ມີແຕ່ຜູ້ຍິງໝົດເດ້ພີ່ນ້ອງ ບໍ່? ໂດຍ ຜູ້ຍິງໝົດສອງ. ແຊບບໍ່? ຮະ? ຕອບບ່າວ. ແຊບ. ແບບດີດເລີຍນະ ຕີນມືແບບຕິ່ງເລີຍເນາະ. ໂດຍ. ບໍ່ນີ້ ແຂ້ງຂາກໍບໍ່ໄດ້ລ່ອຍເດ້ແມ່ນບໍ່? ບໍ່ໄດ້ຈ່ອຍແມ່ນບໍ່? ຈ່ອຍ. ຈ່ອຍບໍ່ແຂ້ງຂາ? ຈ່ອຍ. ແຕ່ວ່າມືບໍ່ໄດ້ຈ່ອຍ ມືເນາະ. ຕີນມືນີ້ ນັບແຕ່ອາຍຸ 6 ປີໄຄແນ່. ຕອນນັ້ນຈ່ອຍຂະໜາດ ຕອນນັ້ນນີ້ ສ່ຳນີ້ ແຂນ ແຂນ ອັນນີ້ມີແຂນມີຂາຢູ່ເດ້ນີ້ ແຕ່ວ່າຕີນນີ້ມັນຍັງລ່ອຍຢູ່ເລີຍ. ຢືນຊື່ໆວ່າ ນີ້ມັນລ່ອຍ ກະດູກມັນກໍມີໝົດນະ ເກີນວ່າ ແຕ່ວ່າມັນມຶນນະ ເປັນເນາະ. ໂດຍ. ມັນມຶນໝົດ ມັນຊາໝົດ ເຮົາຈັບມັນຍັງຊາເລີຍ ແບບຊາໆ ແບບມັນບໍ່ມີແຮງຫັ້ນນະ ເກີນວ່າມັນບໍ່ແຂງອີ່ຫຍັງ. ເອົາໄປປົວກໍຈັກຊິປົວຢູ່ໃສເດເນາະ ຢູ່ລາວເຮົານີ້ກໍຕ້ອງໃຊ້ເງິນຫຼາຍແຫຼະ ມີຢູ່ບ່ອນປົວ ແຕ່ໃຊ້ເງິນຫຼາຍ ຄ່າໃຊ້ຈ່າຍຫຼາຍຫັ້ນນະ. ແຕ່ວ່າເພິ່ນຊິດີບໍ່ຍັງບໍ່ຮູ້ເລີຍເນາະ ຕ້ອງໄດ້ໄປ ເອີ້ນວ່າບຳບັດຫັ້ນນະ ແບບເອີ້ນວ່າໃຫ້ເພິ່ນຍ່າງ ເພິ່ນຍ່າງເລີຍ. ນັ່ງລົດເຂັນນີ້ໄດ້ບໍ່ ນັ່ງ? ບໍ່ ຄໍລະກໍອອກ. ໂອ້ ເຄິ່ງຄໍ ເຄິ່ງຫົວບໍ່ໄດ້. ຕິງເຮືອຕິງຫຍັງບໍ່ໄດ້ເດ້ເນາະ. ຄັນມີລົດເຂັນໂຕນອນນັ້ນຄືຊິແມ່ນໄດ້. ຄັນວ່າລົດນັ່ງນີ້ບໍ່ເປັນ. ນັ່ງບໍ່ເປັນດອກເນາະ. ບໍ່. ຢູ່ແຕ່ເຮືອນເນາະ ໄປໃສບໍ່ໄດ້ ນີ້ຍັງໂຕນ້ອຍເດ້ ບັດໃຫຍ່ນີ້ທໍລະມານພີ່ເອີຍ ທໍລະມານແມ່ເນາະ ບັດໃຫຍ່ ຕ້ອງໄດ້ເຊັດຖູອະນາໄມ ເຫັນວ່າແບບໄປໃສກໍບໍ່ໄດ້ນະ ເຮັດວຽກງານບໍ່ໄດ້ ຕ້ອງໄດ້ຢູ່. ນີ້ກໍເມື່ອຍແຫຼະ ຢູ່ແຕ່ໃນເຮືອນ ບໍ່ໄດ້ອອກໄປໃສ. ບໍ່ໄດ້ເຮັດນັ້ນເຮັດນີ້ ພາເພິ່ນໄປຫັ້ນໄປນີ້ ບໍ່ໄດ້ໄປແມ່ນບໍ່? ບໍ່ ເຈະບໍ່ໄດ້ ເຈະບໍ່ໄດ້ແຫຼະ. ຂະໜາດຊິເມືອນາກໍຍັງເຈະບໍ່ໄດ້. ຄັນເມື່ອໃດພໍ່ລາວບໍ່ມາກໍບໍ່ໄດ້ໄປ. ມີແຕ່ຖ້າພໍ່ລະ ມີແຕ່ພໍ່ເຮັດວຽກແມ່ນບໍ່? ເຮັດກໍເຮັດນຳກັນ ຄັນວ່າພໍ່ລາວມາກໍ ເພິ່ນເຈະ ເອົາໄປກັບລົດຈັກ. ໂອ້ ເຈະເພິ່ນນີ້. ໂດຍ. ຄັນບໍ່ ບໍ່ໄດ້ໄປ. ບໍ່ ມີແຕ່ຢູ່ແນວນີ້ແຫຼະ. ເຫ່ຍໝົດເລີຍ ໃສ່ປາກ. ກິນເຄິ່ງໜຶ່ງ ເຫ່ຍເຄິ່ງໜຶ່ງເນາະ. ອາບແລ້ວບໍ່ນ້ຳ? ຫືມ? ຍັງ. ດີໃຈບໍ່ ຊິໄດ້ຫ້ອງນ້ຳແລ້ວ? ຮະ? ຕອບເບົາ. ດີໃຈ. ດີໃຈ. ຂອບອົກຂອບໃຈຜູ້ໃຫຍ່ເພິ່ນເດີ ອີ່ຕົນຫຼານເດີ. ໂດຍ. ຊິໄດ້ຫ້ອງນ້ຳແລ້ວ ພີ່ນ້ອງເອີຍເນາະ. ໂອເຄ ບ່າວນົງກໍຊິໄປກໍ່ກ່ອນ ຢ້ານມັນບໍ່ແລ້ວ ມັນຄ່ຳກ່ອນເນາະ. ໂດຍ. ມາ ໄມ້ ມີແຕ່ເບິ່ງເພິ່ນເດີ. ໂດຍ. ໄປນັ້ນກ່ອນ ບ່າວໄປກ່ອນເດີ ໄປເຮັດຫ້ອງນ້ຳໃຫ້ເດີ. ຂອບໃຈເດີ. ໃຈເດີບ່າວ. ໂດຍ ໂດຍ. ທີ່ມາຝາກເລັກຕະຊອຍໃຫ້ຫຼານ ຂໍໃຫ້ຢູ່ດີມີແຮງ ຂໍໃຫ້ສຸຂະພາບແຂງແຮງເດີ. ຂໍໃຫ້ລ່ຳ ຂໍໃຫ້ລວຍ. ໂດຍ. ຂໍໃຫ້ອາຍຸໝັ້ນຂວັນຍືນເດີ. ໂດຍ. ແຂ້ວຄືກັນເນາະ. ຜູ້ນີ້ແຫຼະຊິໄດ້ລ້ຽງເອື້ອຍ ພີ່ນ້ອງເອີຍເນາະ ລ້ຽງເອື້ອຍລ້ຽງແມ່. ໃຈ ຜູ້ໃຫຍ່ໃຈບຸນທີ່ມາສ້າງຫ້ອງນ້ຳໃຫ້ຫຼານ. ໂດຍ. ຂໍໃຫ້ຢູ່ດີມີແຮງ ອາຍຸໝັ້ນຂວັນຍືນ ຂໍໃຫ້ລ່ຳ ຂໍໃຫ້ລວຍເດີ ສາທຸ. ໂດຍ. ນົກເປັນ ແລ້ວໄປກ່ອນເດີ. ເບິ່ງລູກມັນ ເບິ່ງເພິ່ນ ພີ່ນ້ອງເອີຍເນາະ. ໄປ ບ່າວຊາຍເຮັດຢູ່ ບ່າວນົງກໍຊິໄປອັບເດດໃຫ້ມັນແລ້ວໝົດ ໃຫ້ມັນໝົດໂຕນັ້ນກ່ອນ ພີ່ ບລັອກ ເພາະວ່າບລັອກ ມັນບລັອກຍັງຊາໄປກ່ອນ ບລັອກນີ້ບໍ່ພໍດອກ ພີ່ນ້ອງເອີຍເນາະ ເພາະມັນໃສ່ຫຼາຍເດ້ ມັນສູງຫັ້ນນະ. ແລ້ວບ່າວຊາຍເພິ່ນເຮັດຢູ່ນີ້ ແລ້ວລະບໍ່? ຮະ? ໃສ່ບໍ່ໄດ້. ໂດຍ ສະບາຍດີບ່າວຊາຍ. ມັນຢາກມົວ ພີ່ນ້ອງເອີຍເນາະ. ບ່ອນມັນຍ້ອນແສງເດ້. ເອົາ ສະບາຍດີ. ໃສ່ຢູ່ຫັ້ນນະ. ສະບາຍດີອີກຄັ້ງ. ໂດຍ ໃສ່ບ່ອນໃດ? ໃສ່ຢູ່ ນີ້ບໍ່? ໂດຍ. ບໍ່ພໍໃສ່ ຕອນນີ້ໃຫ້ມັນແຫ້ງກ່ອນ. ແຫ້ງກ່ອນ. ນີ້ໃສ່ພຸ້ນ ໃສ່ ຕົວນີ້ມັນຢ່ອນລົງຕິ. ລົງ. ໃຫ້ມັນແຫ້ງກ່ອນ ຕົວນີ້ມັນບໍ່ພຽງ ພຽງນະ ເຂົາກໍມັນບໍ່ນັ້ນຈຸຫັ້ນນະ. ຊິໃສ່ເບິ່ງນັ້ນ ມື້ນີ້ແລ້ວລະບໍ່? ເບິ່ງນີ້ພໍແລ້ວ. ນີ້ແຫຼະພໍ ນີ້ຕັດຫຼັງ. ເບິ່ງພຸ້ນເດ້ ໄດ້ບໍ່? ຂ້າງເບິ່ງນັ້ນເດ້ ຂ້າງເບິ່ງນີ້ເດ້ ຍັງຈັກກ້ອນມື້ນີ້? ກໍ່ຂ້າງເບິ່ງນີ້ກໍໄດ້. ຂ້າງເບິ່ງນັ້ນແຫຼະ ມັນໝົດປູນຕົວນີ້ ເຖິງໝົດປູນ ເຖິງບລັອກນີ້ກໍພໍດີໝົດນະ ພີ່ນ້ອງ. ກໍ່ເບິ່ງນັ້ນ. ຫື? ມັນບໍ່ໄດ້ຕອກໄມ້ຕອກຫຍັງເດ້. ທຸບລົງໜ້ອຍໜຶ່ງແລ້ວຕະປູ. ແຫ້ງໄວຢູ່ ທາງນີ້ອາກາດຮ້ອນ ມັນຊິແຫ້ງໄວເນາະ. ແຫ້ງໃສ່ດິນ ໄປໃສ່ອັນນັ້ນອີກ ເອີ້ນວ່າ ປູນແດງອີກ ແຫ້ງຮ້ອນ ແຫ້ງໄວ. ພໍດີແລ້ວ ຫຍັບໜ້ອຍໜຶ່ງ ພໍດີງາມໂລດ. ສ່ຳນັ້ນແຫຼະ. ໃສ່ຫຼາຍໂລດນະ ຈັ່ງໃດຈັ່ງແປງ. ຖອກໃສ່ ຖອກໃສ່ໂລດ ດູດນຳຫຼັງແລັບແລ້ວບັດນີ້. ສູງຢູ່ເດ້ພີ່ນ້ອງເອີຍ. ສູງຂະໜາດ. ປະຕູຕົວນີ້. ບໍ່ ຄັນໃສ່ວົງກົບຢູ່ລຸ່ມເລີຍ ຄືບໍ່ສູງ ແຕ່ບໍ່ເປັນອີກ. ໂອເຄ ໄດ້ແລ້ວ. ເພາະເຂົາກໍ່ມັນນັ້ນນະ ນີ້ມັນເຂົ້າໂພດນະ ຈັກບໍ່? ຕັ້ງວົງກົບຈັກຊື່ຈັກບໍ່? ມັນເຂົ້າໂພດ ບັດນັ້ນຕິ ບັດໂບກຕິ ແມ່ນບໍ່? ເອົາເຂົ້າຈ້ຳເລີຍໂລດ ເອົາເຂົ້າຈ້ຳເລີຍໂລດ ດຶງເຂົ້າຈ້ຳເລີຍນະ ຍູ້ເຂົ້າເລີຍ ບໍ່ເປັນຫຍັງ ສ່ຳນັ້ນແຫຼະ ບໍ່ເປັນຫຍັງ ຍູ້ເຂົ້າຈ້ຳເລີຍ ຈ້ຳໆເລີຍໂລດ. ໂອເຄ ນັ້ນກໍໃສ່ ເອົາໃສ່ປູນ ໃສ່ປູນບັງນີ້ ຖອກໃສ່ ໂອ້ ແມັດ ໂອ້ຍ 2 ແມັດພຸ້ນໃດເນາະ 2 ແມັດປາຍ 2 ແມັດແລ້ວນະ. ໃສ່ນັ້ນແຫຼະ ໃສ່ ມັນຫັກເຂົ້າໃນເດ້ ຫົວ ໄດ້ແລ້ວ ຍູ້ຫົວອອກມາ. ນີ້ ໂອເຄ. ໄດ້ແລ້ວ. ໃສ່ກັນບໍ່? ບອກໜ້ອຍ ດຶງໄປເລີຍ ເບິດແລ້ວນະ ສ່ຳນັ້ນແຫຼະ ບອກແມ່ນບໍ່? ຍັງບໍ່ພໍພີ່ນ້ອງ ປະມານ 50 ກ້ອນນີ້ແຫຼະ ພໍ. ຍາວເລີຍກ່ອນເນາະ. ເປັນຫຍັງ? ຍາວເລີຍກ່ອນເນາະ. 50 ກ້ອນນີ້ ຕອນນີ້ຍັງຊິກໍ່ອີກອັນໜຶ່ງ ໄດ້ບໍ່? ບລັອກໜຶ່ງອີກນະ. ມັນສູງເດ້ທາງໜ້າ. ສູງ. ເອົາເຂົ້າດິນຫຼາຍໂພດເດ້. ບໍ່ ແລ້ວເອົາລົງອັນນີ້ລົງໄປໃນເລື່ອງ ເອົາລົງຕີນນີ້ລົງ. ດິນຢູ່ນີ້ບໍ່? ດິນຢູ່ອັນນີ້ເລີຍ ດິນນີ້ເລີຍ. ນັ້ນແຫຼະ ດິນຕົວຂຸດນັ້ນ ຄ່ອຍຂຸດລົງ. ນີ້ບໍ່? ແຕ່ງນີ້. ຂຸດລົງ ຂຸດ ຈຶ່ງໄດ້ກໍ່. ເອົາລົງກໍ່ ຄືໄດ້ສອງສາມແຖວ ຍັງໄງເນາະ. ຕອນນີ້ກໍ່ອອກມານີ້ໂພດ ກໍ່ເຂົ້າໂພດ ບັດຕອນນີ້ກໍ່ເຂົ້າເກີນຕອນນີ້ເນາະ. ຈຸໆເລີຍຕອນນີ້ ເບິ່ງນີ້ ປອງ ກໍຖິ້ມໃສ່ບັດນັ້ນ ມັນຖິ້ມໃສ່ ຖິ້ມໃສ່ ຜົມກາມໄວ້ຢູ່ດອກ ປູນຕົວນີ້. ພໍດີແຫຼະ. ເພາະຈັ່ງໃດມັນກໍຄົດຢູ່ແລ້ວ. ເຈົ້າຊິເຈາະກໍ່ຊື່ຄືເກົ່າແຫຼະ ເຈົ້າກໍ່ນຳຫຼັງໝູ່ເດ້. ໝູ່ກໍ່ກ່ອນຄົດ ແລ້ວຄົດນຳແຫຼະ. ປັບກະລົ້ມປະງ່າງເລີຍພີ່ນ້ອງເອີຍເນາະ ເປັນບລັອກ ພີ່ນ້ອງເອີຍເນາະ. ບ່າວນົງກະຊິຈົບຄລິບພຽງນີ້ກ່ອນພໍ່ແມ່ເນາະ. ບ່າວນົງກະຊິເຮັດໃຫ້ມັນແລ້ວນີ້ ໃຫ້ມັນໝົດບລັອກ ແລ້ວກະຊິເດີນທາງກັບເນາະ ຊິແວະຫານ້ອງເດີມ ໄປແຈ້ງນ້ອງວ່າ ປູນບໍ່ມີພີ່ນ້ອງເອີຍເນາະ ຕ້ອງລໍຖ້າອີກສອງສາມມື້ພຸ້ນແຫຼະ ປູນມາຂາດຕະຫຼາດພີ້ເນາະ ໝົດເມືອງທ່າແຕງ. ບາງທີຊິເຂົ້າໄປອີກຢູ່ທ່າແຕງພຸ້ນ ໄປຫາເບິ່ງ ມັນມີຫຼາຍຮ້ານພີ້ເນາະ ຖ້າຮ້ານໜຶ່ງກະໝົດ ຮ້ານຕອນນັ້ນກະໝົດ ສອງຮ້ານ ບ່າວນົງເຂົ້າຢູ່ທ່າແຕງໝົດ ກໍເລີຍມາຖ່າຍຢູ່ບ້ານຈຸລາ ພໍດີໝົດອີກພີ່ນ້ອງເນາະ. ຄືວ່າຊິໄດ້ຢູ່ນີ້ແຫຼະຈຶ່ງຖ່າຍຄລິບ ກໍເລີຍບໍ່ໄດ້ຄືເກົ່າ ໝົດພີ່ນ້ອງເນາະ. ກໍເລີຍວ່າລໍຖ້າເບິ່ງພີ່ນ້ອງເນາະ. ເອົາ ຄລິບນີ້ບ່າວນົງກັບບ່າວຊາຍກໍຊິຈົບພຽງເທົ່ານີ້ກ່ອນ ພໍ່ແມ່ພີ່ນ້ອງເນາະ. ເຮັດໃຫ້ມັນແລ້ວ ແລ້ວກໍຊິເດີນທາງກັບໃຫ້ໝົດບລັອກນີ້ແຫຼະພີ່ນ້ອງເນາະ. ກ່ອນໝົດກໍຂໍຂອບໃຈ ຂອບຄຸນທາງຜູ້ໃຫຍ່ໃຈບຸນທຸກທ່ານທີ່ເຂົ້າມາເບິ່ງມາຊົມເນາະ ແລ້ວກໍບໍ່ຂ້າມໂຄສະນາໃຫ້ກຳລັງໃຈບ່າວຕະລຸງ ບ່າວອານົງຕະຫຼອດມາກັບທີມງານໝົດສູ່ສູ່ຄົນເນາະ. ກໍຂໍໃຫ້ FC ແລະ ຜູ້ໃຫຍ່ໃຈບຸນທຸກທ່ານຢູ່ດີມີແຮງໝົດສູ່ຄູ່ສູ່ຄົນເດີພີ່ນ້ອງເດີ. ພົບກັນໃໝ່ຄລິບໜ້າ ຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງເອີຍ ໄປ ບາຍບາຍ.